ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ, ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້ເນາະ. ນ້ອງອອນຊິພາທຸກຄົນໄປຫາສາວໂສດງາມແຫ່ງຈຳປາສັກຫັ້ນເນາະ. ມື້ນີ້ຊິພາສາວໂສດ ພາທຸກຄົນໄປຫາຜູ້ສາວເນາະ, ສາວສ່ຳນ້ອຍ ປະມານ 18 19 ປີເນາະ. ແບບວ່າເພິ່ນກໍຢາກຖ່າຍຄລິບນຳ, ເພິ່ນກໍຢາກມີຄົນຮູ້ໃຈອີ່ຫຍັງ, ເພິ່ນໂສດມາດົນມານານແລ້ວເນາະ. ເຮົາຊິພາທຸກຄົນໄປຫາສາວໂສດທີ່ໜ້າຮັກ. ມື້ນີ້ເພິ່ນກໍຊິມາເຮັດຕຳເຂົ້າປຸ້ນສູ່ກິນເນາະ ຫຼືວ່າໃສ່ກັບບັກຫຸ່ງອີ່ຫຍັງປະມານນີ້ແຫຼະ. ຄລິບນີ້ກໍຊິເປັນຄລິບແນະນຳໂຕ, ຝາກທຸກຄົນໃຫ້ກຳລັງໃຈນ້ອງເພິ່ນແດ່ເດີ ແລ້ວກໍຝາກທຸກຄົນໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີທຸກຄົນ. ມື້ນີ້ແບບວ່າເພິ່ນກໍຢາກມີຮັກແທ້ນຳໝູ່ນະ, ເພິ່ນກໍຢາກຮູ້ວ່າເຫັນຫຼາຍຄົນແບບວ່າຖ່າຍຄລິບນຳກໍມີຄົນມາຮັກມາແພງ, ເພິ່ນກໍຢາກມີໂມເມັນແບບມີຜູ້ໃຫຍ່ມາຮັກມາແພງເພິ່ນຈັ່ງຊັ້ນຫັ້ນນະ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນແດ່ເດີທຸກຄົນ ຊາວລາວໃຕ້ເນາະ. ນ້ອງອອນກະກຳລັງຫາເງິນຊື້ໂທລະສັບໃໝ່, ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງແດ່ເດີ. ກໍຂອບໃຈ FC ທຸກຄົນທີ່ຮັກ ແລະ ເອັນດູນ້ອງສາວຄົນນີ້, ກໍຂອບໃຈຫຼາຍໆເນາະ. ໄປ ເຮົາຊິພາທຸກຄົນໄປຫາສາວໂສດເດີເນາະ. ບໍ່ຮູ້ວ່າເພິ່ນຊິເປັນຕາຮັກມຸ້ງມິ້ງມຸ້ງມິ້ງຫຼືບໍ່ເນາະ. ເດັກນ້ອຍ 17 18 ປີກໍຕ້ອງເປັນຕາຮັກຕາແພງເນາະ, ພໍດີງາມເນາະ. ແບບວ່າອາຍຸກໍບໍ່ສຳຄັນເນາະ, ເພິ່ນກໍຮັບໄດ້ຢູ່ ແບບວ່າສ່ຳ 50 55 ນີ້ກໍພໍໄຫວຢູ່ເນາະ, 55 ລົງມານ້ອງເພິ່ນກໍຄືຊິຮັບໄດ້ຢູ່. ໄປ ດຽວເຮົາຊິພາທຸກຄົນໄປສຳພາດນ້ອງເພິ່ນເລີຍວ່າ ມື້ນີ້ນ້ອງເພິ່ນກໍຊິມາຕຳໝາກຫຸ່ງ ຕຳເຂົ້າປຸ້ນສູ່ກິນເນາະ. ນ້ອງອອນກໍໄດ້ຊື້ເຂົ້າປຸ້ນມາໂລໜຶ່ງໃຫ້ເພິ່ນຕຳສູ່ກິນ. ໄປຊີມສີມືນ້ອງເພິ່ນເລີຍວ່າຊິແຊບຫຼືບໍ່ແຊບເນາະ. ກໍຂອບໃຈທຸກຄົນເດີທີ່ເຂົ້າມາໃຫ້ກຳລັງໃຈນ້ອງຄົນນີ້ເນາະ. ຂອບໃຈ FC ທຸກຄົນເດ້. ເຫັນຫຼາຍຄົນກໍວ່າ ນ້ອງອອນກໍບໍ່ໄດ້ສູ້ລົງຄລິບເນາະ ເພາະວ່າໂທລະສັບມັນ ຈໍມັນຢາກເສື່ອມເນາະ, ນ້ອງອອນກໍບໍ່ໄດ້ລົງຄລິບ ມັນຕັດຄລິບກໍຍັງຍາກເນາະ. ນ້ອງກໍພະຍາຍາມຊິລົງຄລິບທຸກມື້ໃຫ້ທຸກຄົນເບິ່ງ, ກໍຂໍໂທດຂໍອະໄພນຳ FC ທຸກຄົນຫຼາຍໆເດີ. ໄປ ເຮົາພາທຸກຄົນໄປຫາສາວໂສດສາວງາມບ້ານປ່າເຮົາເລີຍເນາະ ວ່າຊິງາມສ່ຳເນາະ. ມື້ນີ້ເຮົາກໍພາທຸກຄົນມາຫານ້ອງເພິ່ນເນາະ. ສະບາຍດີ. ສະບາຍດີ. ນ້ອງຊື່ຫຍັງເດ້? ຊື່ຂວັນ. ເອີ ນ້ອງຂວັນ ອາຍຸຈັກປີແລ້ວ? 17 ປີ. 17 ປີເນາະ. ນ້ອງເພິ່ນຈະບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ເປັນຫຍັງຄືບໍ່ໄດ້ເຂົ້າ? ມັນບໍ່ມີລົດນີ້ແຫຼະ. ໂອ້ ບໍ່ມີລົດທ່ຽວເນາະ. ຄືວ່າເອົາ ຄັນມີຜູ້ໃຫຍ່ໃຫ້ທຶນຫຍັງ ເຈົ້າກໍຢາກຮຽນຕໍ່ຢູ່ບໍ່? ແມ່ນ. ໂອ້ ຄັນແມ່ນຮຽນຕໍ່ນີ້ ມໍໃດ? ມໍ 5. ໂອ້ ມໍ 5 ເນາະ ພໍດີ ມໍ 5 ມໍ 5 ຂຶ້ນ ມໍ 6 ເນາະ ປະມານນັ້ນ. ແຕ່ອີກປີໜຶ່ງສອງປີນ້ອງເພິ່ນກໍຈົບເນາະ ຈຳເປັນຕ້ອງໄດ້ອອກ. ຢ່າງໜຶ່ງພໍ່ແມ່ກໍບໍ່ມີເງິນແດ່ເນາະ. ແມ່ນ. ລົດຊິທ່ຽວກໍບໍ່ມີ. ມື້ນີ້ນ້ອງຊິເຮັດຫຍັງສູ່ກິນ? ຕຳສົ້ມເຂົ້າປຸ້ນ. ໂອ້ ຕຳສົ້ມເຂົ້າປຸ້ນເນາະ. ນ້ອງເພິ່ນກໍຕຳສົ້ມບັກຫຸ່ງເນາະ. ສະຖານະອີ່ຫຍັງນ້ອງເປັນຈັ່ງໃດ? ໂສດ. ໂສດເນາະ. ໂສດແທ້ໆບໍ່ ຫຼືວ່າ ໂສດແທ້? ໂສດແທ້ເນາະ ບໍ່ແມ່ນຄອນເທັນອີ່ຫຍັງເນາະ ໂສດແທ້ເນາະ ຈີບໄດ້ເນາະ. ນ້ອງກໍມີຊ່ອງທາງຕິດຕໍ່ຢູ່ບໍ່? ບໍ່ມີເນາະ ນ້ອງບໍ່ມີໂທລະສັບ. ໂອ້ ແບບວ່າ ຄືວ່າມີຜູ້ໃຫຍ່ໃຈດີຢາກຊື້ໃຫ້ ແບບວ່ານ້ອງກໍພ້ອມບໍ່ຊິລົມກັບເພິ່ນອີ່ຫຍັງຫັ້ນນະ? ພ້ອມ. ໂອ້ ຄືວ່າອາຍຸເພິ່ນສ່ຳ 60 ອີ່ຫຍັງ ນ້ອງກໍພ້ອມບໍ່ຊິລົມນຳເພິ່ນ? ພ້ອມ. ໂອ້ ແບບວ່າ ຄືວ່າຄັນເຂົ້າໃຈກັນໄດ້ກໍສາມາດເອົາໄດ້ເນາະ ອີ່ຫຍັງກໍໄດ້ເນາະ. ແບບວ່າຄັນເພິ່ນສາມາດເບິ່ງແຍງໄດ້ນະ ນ້ອງເພິ່ນກໍເອົາໄດ້ເນາະ ບໍ່ເປັນຫຍັງ. ສ່ຳ 60 ລົງມາ ຄັນ 60 ຂຶ້ນໄປມັນກໍບໍ່ ເຮົາກໍບໍ່ເອົາບໍ່ໄດ້ເນາະ ເວົ້າຄວາມຈິງເນາະ. ສ່ຳ 60 ອີ່ຫຍັງ ຄັນວ່າມີເງິນເບິ່ງແຍງໄດ້ ເຮົາກໍພ້ອມທີ່ຈະລົມ ຫຼືວ່າເວົ້ານຳເນາະ ບໍ່ແມ່ນວ່າເຮົາຊິອີ່ຫຍັງດອກ. ນ້ອງເພິ່ນກໍ ໂຕຈິງນ້ອງເພິ່ນເປັນຄົນຂາວເດີ ຂາວໆເນາະ. ນ້ອງເພິ່ນບໍ່ແມ່ນຄົນດຳ ຄົນຜິວຂາວເນາະ. ໂຕຈິງກໍເປັນຕາຮັກເນາະ ຕາຮັກຕາແພງ. ນ້ອງເພິ່ນກໍຍັງຢາກຊິອາຍໆແດ່ເນາະ. ຕຽມຫຍັງແດ່ລະ? ມີບັກພິກໃສ່ລະ? ໃສ່ແລ້ວ. ເອີ ຕຽມນຳ. ຄືວ່າເອົາ ຄືວ່ານ້ອງເອົາ ຄືວ່າເອົາແບບ ຄືຜູ້ບ່າວມາລົມສ່ຳອາຍຸສ່ຳ 60 ຫຍັງ ນ້ອງກໍຊິລົມນຳເພິ່ນໄດ້ຢູ່ຕິ? ໄດ້. ໄດ້ເນາະ ແບບວ່າຄັນເພິ່ນແບບວ່າສາມາດເບິ່ງແຍງຫຍັງເຮົາໄດ້ເນາະ ກໍໄດ້. ລົມເອົາທັງເອື້ອຍທັງນ້ອງຊະ ວ່າຊັ້ນ. ເອົາ ໂຊສີມືແມ່ຄົວສູ່ FC ເບິ່ງ ດຽວ FC ໂອ້ຍ ຢາກໄດ້ນ້ອງຂວັນໄປເປັນແມ່ບ້ານແມ່ເຮືອນເດ້. ນ້ອງຂວັນເພິ່ນກໍບໍ່ມີໂທລະສັບເນາະ ຄັນຢາກຕິດຕໍ່ນ້ອງເພິ່ນກໍທັກຫານ້ອງອອນຊາວລາວໃຕ້ໄດ້ເລີຍ. ສາມາດທັກໄດ້ເນາະ. ດຽວນ້ອງກໍຊິຕຳເຂົ້າປຸ້ນສູ່ທຸກຄົນຊີມເບິ່ງວ່າຊິແຊບບໍ່ ສີມືສາວລາວໃຕ້ເຮົາວ່າຊິແຊບສ່ຳໃດ ຊິພໍເປັນແມ່ສີບ້ານສີເຮືອນໃຫ້ໄດ້ຢູ່ບໍ່ເດ້ເນາະ. ນ້ອງແບບວ່າ ເຮືອນຄົວນ້ອງເພິ່ນກໍແບບວ່າ ປວກກິນເບິດແລ້ວເນາະ ແບບວ່າ ຕາມຊົນນະບົດເຮົາກໍປະມານນີ້ແຫຼະ. ແຕ່ວ່າຄັນ FC ວ່າສົນໃຈນ້ອງເພິ່ນກໍສາມາດທັກມາໄດ້ ແຕ່ວ່ານ້ອງເພິ່ນນະບໍ່ມີໂທລະສັບ ອັນນີ້ຄືຄວາມຈິງເນາະ ອັນນີ້ບໍ່ແມ່ນຄອນເທັນອີ່ຫຍັງເນາະ ຄົນເຮົາມັນເລືອກເກີດບໍ່ໄດ້ເນາະ. ຫຼາຍຄົນອາດຊິຄິດວ່າເປັນຄອນເທັນ ຊັ້ນຊີ້ ຫາເງິນຫາຫຍັງ ບໍ່ແມ່ນ. ຈົນວ່າຊິວ່ານ້ອງອອນນະຕົວະຊັ້ນຊີ້ ນ້ອງກໍບໍ່ໄດ້ຢາກ ນ້ອງກໍບໍ່ໄດ້ຕົວະອີ່ຫຍັງຜູ້ໃດດອກເນາະ. ແບບວ່າຄັນສົນໃຈແບບມັກນ້ອງກໍຫຍັງກໍທັກມາໄດ້ເນາະ ນ້ອງເພິ່ນກໍຍິນດີໃຫ້ໂອກາດເຈົ້າຂອງຫັ້ນນະ. ເຮົາກໍຢູ່ຊົນນະບົດຕາມບ້ານນອກບ້ານນາ ກໍບໍ່ມີຄວາມສາມາດຊິໄປຕົວະຜູ້ໃດໄດ້ດອກເນາະ. ຄັນແບບວ່າມັກຫຍັງນ້ອງກໍທັກມາໄດ້ ຄືວ່າເອັນດູຢາກຊ່ວຍເຫຼືອນ້ອງກໍທັກໄດ້ເນາະ. ນ້ອງເພິ່ນກໍອອກແຕ່ໂຮງຮຽນ ເພາະວ່າບໍ່ມີລົດທ່ຽວເນາະ. ນ້ອງເພິ່ນກໍເຮັດກິນກໍແຊບໆເນາະ. ນ້ອງເພິ່ນກຳລັງຕຳເນາະ ນີ້ຊິຕຳເຂົ້າປຸ້ນ. ຄືວ່າມີ FC ທາງຝັ່ງໄທມັກເຈົ້າ ຈັກຊິມັກຢູ່ບໍ່? ມັກ ມັກ ຫຼືວ່າເພິ່ນສາມາດ ເພິ່ນມັກເຮັດກິນເນາະ ເພິ່ນແບບວ່າ ມັກເຮັດກິນເຮັດຢູ່ເນາະ ເພິ່ນມາຫຼິ້ນນຳກໍເພິ່ນນີ້ແຫຼະເຮັດສູ່ກິນເນາະ. ເພິ່ນກໍເຮັດ ສິ່ງທີ່ເພິ່ນມັກອີ່ຫຼີແມ່ນຕຳບັກຫຸ່ງເນາະ ແຕ່ມື້ນີ້ເພິ່ນຊິຕຳເຂົ້າປຸ້ນສູ່ກິນເນາະ. ເພິ່ນກຳລັງທຳການ ສາກເຮືອນເຈົ້າໃຫຍ່ເນາະ. ເວົ້າຫຍອກວ່າຊັ້ນ. ແນວອື່ນກໍບໍ່ສັງເກດ ໄປສັງເກດເອົາສາກແລ້ວວ່າຊັ້ນ. ເວົ້າຫຍອກ FC ເດີ. ເຫັນ FC ຫຼາຍຄົນກໍວ່າ ໂອ້ ຢ້ານສາວລາວຕົວະຊັ້ນຈັ່ງຊີ້. ສາວລາວທີ່ຈິງແລ້ວ ຄັນມາແບບຈິງໃຈ ເຮົາກໍຈິງໃຈເນາະ. ແມ່ນ ແບບວ່າ ຄືວ່າຈິງໃຈວ່າ ໂອ້ ຈັ່ງໃດກໍຊິເອົາ ຈັ່ງໃດກໍຊິແຕ່ງຊັ້ນຊີ້ ສາວລາວກໍພ້ອມທີ່ຈະເອົາເນາະ. ບໍ່ເຄີຍແບບວ່າຕົວະຜູ້ໃດ ແບບຄັນມາແບບຈິງໃຈ ແບບຮັກ ແບບ ໂອ້ຍ ຈັ່ງໃດກໍມັກຊິເອົາຊັ້ນຈັ່ງຊີ້ນະ. ພໍໃຈມາເວົ້ານຳພໍ່ນຳແມ່ເນາະ ເຮົາກໍພ້ອມທີ່ຈະເອົານະ. ບໍ່ແມ່ນວ່າເວົ້າແຕ່ວ່າສາວລາວຕົວະ ຕົວະ ຄວາມຈິງແລ້ວສາວລາວກໍບໍ່ໄດ້ຢາກຕົວະຜູ້ໃດເນາະ. ບໍ່ມີໃຜກໍຢາກຕົວະໃຜ ໃຜກໍຢາກຮັກດຽວໃຈດຽວເນາະ ຢາກເຈີຮັກແທ້ຄືກັນແຫຼະທຸກຄົນ. ທຸກຄົນກໍໃຫ້ໂອກາດນ້ອງເພິ່ນແດ່ ເຂົ້າໄປຢູ່ໃນອ້ອມອົກອ້ອມໃຈແດ່ເດີ ຝາກນ້ອງຂວັນແດ່ເດີທຸກຄົນ. ເຂົ້າມາໃຫ້ກຳລັງໃຈນ້ອງ ທັງນ້ອງຂວັນນ້ອງອອນແດ່ເດີທຸກຄົນເດີ. ເຂົ້າໃຫ້ໂອກາດຄົນບ້ານນອກບ້ານນາຄົນນີ້ແດ່. ຂອບໃຈ FC ທຸກຄົນເດີ ທີ່ຕິດຕາມ ແລະ ຊັບພອດນ້ອງສາວຄົນນີ້ຕະຫຼອດມາເນາະ. ນ້ອງອອນກໍມາຖ່າຍມື້ນີ້ເນາະ ສາວໂສດເນາະ ສາວໂສດເຮົາເນາະ ມື້ນີ້ຊື່ສາວຂວັນໃຈເນາະ. ກໍຝາກທຸກຄົນຕິດຕາມຮັກແພງນ້ອງເພິ່ນແດ່ເດີທຸກຄົນ ເຂົ້າມາໃຫ້ກຳລັງໃຈ. ສ່ວນທ່ານທຸກຄົນ ຖ້າວ່າຄລິບນີ້ຍອດວິວດີ ນ້ອງອອນກໍຊິໄປຖ່າຍຄລິບນ້ອງເພິ່ນອີກເນາະ ຖ່າຍວິຖີຊີວິດນ້ອງເພິ່ນໃຫ້ທຸກຄົນເບິ່ງ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນະ. ຄັນຍອດວິວບໍ່ດີ ນ້ອງອອນກໍບໍ່ມີທຶນຊິໄປຖ່າຍນ້ອງເພິ່ນເນາະ. ນ້ອງເພິ່ນກໍເປັນຄົນຂະຫຍັນເນາະ ດີງາມເລີຍເນາະ. ເປັນຕາແຊບເນາະ ຊີມືດນະ. FC ເຫັນກໍນ້ຳລາຍໄຫຼ ຫອມແບບວ່າເນາະ ກິ່ນຫອມອອກມານອກ ຫອມ ນີ້ຄວາມຈິງເນາະ ຫອມ ໂອ້ໂຫ ເປັນຕາແຊບເລີຍ ບໍ່ແມ່ນວ່າທຳມະດາ ເພິ່ນນີ້ ສີມືນ້ອງເພິ່ນທຳມະດາເດ້ທຸກຄົນ. ບໍ່ມີໃຜຢາກເອົາໄປເປັນສະໃພ້ແດ່ບໍ່? ສະໃພ້ທາງ ແຊບບໍ່? ແຊບ. ຊວນ FC ມາກິນນຳແດ່. ເດີ ມາກິນນຳ ມາກິນຕຳເຂົ້າປຸ້ນນຳນ້ອງເດີ ມາເລີຍ. ຕຳເຂົ້າປຸ້ນແຊບໆ ມາເດີ ໃຜຢາກ. ແຈ່ວນະ. ລ້ວນໆເນາະ ແຊບໆ ໄປເນາະ ທຸກຄົນ ມາເດີ ຕຳເຂົ້າປຸ້ນນຳນ້ອງເພິ່ນເດີ. ນີ້ເລີຍເນາະ ແຊບຢູ່ເດີທຸກຄົນ. ນ້ອງເພິ່ນເຮັດໂຄດເປັນຕາແຊບເດີ ແຊບຕານົວ. ຄັນ FC ຢາກກໍມາເລີຍ ມາກິນນຳກັນ ແຊບໆເນາະ. ເຮົາສອງຄົນເຮົາກິນນຳກັນ. ຮູ້ວ່າທຸກຄົນແບບວ່າແຊບຂະໜາດເລີຍ. ຖ້າໄດ້ຊີມກໍວ່າແຊບໆ ຈັ່ງໃດ FC. ໂອ້ ນ້ອງອອນນີ້ແນວໃດນີ້? ແຊບບໍ່? ຄຳແລກ ສີມືເຈົ້າຂອງ ໄດ້ກິນຍາກໆແດ່ຈັກໜ່ອຍ. ແຊບທຸກຄົນ ສຸດຍອດ. ມາເດີ ມາກິນນຳກັນເດີ. ຫຼາຍຄົນອາດຊິບໍ່ຮູ້ວ່າຕຳເຂົ້າປຸ້ນນີ້ແຊບເນາະ, ຫຼາຍຄົນມັກກິນແຕ່ຕຳບັກຫຸ່ງເນາະ, ແຕ່ວ່າຕຳເຂົ້າປຸ້ນນີ້ແຊບກວ່າຕຳບັກຫຸ່ງເນາະ. ຕຳເຂົ້າປຸ້ນລາວ ທາງຝັ່ງໄທສ່ວນເຂົາຮ້ອງຂະໜົມຈີນບໍ ຫຼືວ່າເຂົ້າປຸ້ນຄືກັນ. ຢູ່ລາວນີ້ຮ້ອງເຂົ້າປຸ້ນເນາະ, ຢູ່ລາວຮ້ອງເຂົ້າປຸ້ນ, ທາງຝັ່ງໄທອາດຊິເປັນຂະໜົມຈີນ. ຂະໜົມຈີນ ຂະໜົມຫຍັງເປັນຈັ່ງຊັ້ນນະ. ໂອ້ ທຸກຄົນ ເປັນແຊບ ມາເລີຍ ມາເລີຍ. ຫຼືວ່າ FC ຢາກມາຫຼິ້ນຫຍັງນຳນ້ອງກໍໄດ້ຢູ່ບໍ່? ໄດ້. ຄືວ່າຜູ້ໃຫຍ່ທາງຝັ່ງໄທ ຫຼືທາງເມືອງນອກ ເພິ່ນວ່າເພິ່ນຢາກມາຫຼິ້ນມາຫຍັງນຳເຈົ້າ ໄດ້ເນາະ. ນີ້ສາມາດເຂົ້າມາຊ່ວຍເຫຼືອນ້ອງເພິ່ນໄດ້ເນາະ. ດຽວຄລິບຕໍ່ໄປເຮົາຊິຖ່າຍວິຖີຊີວິດນ້ອງເພິ່ນ ແລ້ວກໍເຮືອນຊານບ້ານຊ່ອງໃຫ້ທຸກຄົນເບິ່ງ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງເພິ່ນເດີ. ຄລິບນີ້ເປັນຄລິບແນະນຳໂຕເພິ່ນເນາະ. ນ້ອງເພິ່ນກໍໂສດເດີທຸກຄົນ, ອາຍຸເພິ່ນກໍ 17 ຊິເຂົ້າ 18 ປີເນາະ. ອາຍຸແທ້ໆເດີ ເຮົາບໍ່ໄດ້ຕົວະເນາະ, ອັນນີ້ບໍ່ແມ່ນຄອນເທັນ ຄວາມຈິງເນາະ. ນ້ອງເພິ່ນກໍໂສດແທ້ໆເນາະ, ນ້ອງເພິ່ນກໍຢາກມີຄົນຮູ້ໃຈເນາະ ຫຼືຄົນຮັກ ແບບເບິ່ງແຍງລ້ຽງດູເພິ່ນໄດ້ ອີ່ຫຍັງປະມານນັ້ນ. ຢາກໃຫ້ທຸກຄົນພິຈາລະນານ້ອງເພິ່ນແດ່. ຄືວ່າ FC ວ່ານ້ອງຢາກໄປຢູ່ບໍ່ ເຮັດວຽກຢູ່ຝັ່ງໄທ? ຢາກ. ຢາກໄປຢູ່ເນາະ, ແຕ່ວ່ານ້ອງຢູ່ບ້ານກໍແມ່ນຊິບໍ່ມີອີ່ຫຍັງເນາະ, ສວນກາເຟກໍສວນຮົ້ວກໍໜ້ອຍດຽວຫັ້ນນະ. ນາກໍໜ້ອຍດຽວ ຫຼືວ່າເອື້ອຍນ້ອງຫຼາຍຄົນເນາະ. ຄືວ່າຜູ້ໃຫຍ່ແບບວ່າເຂົາໃຫ້ເງິນເຮັດບັດໄປໄທອີ່ຫຍັງ ນ້ອງກໍຢາກໄປທຳງານຢູ່ໄທອີ່ຫຍັງກໍໄດ້ນະ, ທຳງານຢູ່ປະເທດໄທແດນ. ເນາະ ເນາະ ໄປກິນແບບແລ້ວເນາະ. ແມ່ນ. ແຊບບໍ່? ແຊບ. ເຜັດບໍ່? ໂອ້ຍ ຈົນນ້ຳຕາໄຫຼ. ເພາະວ່າມືກ້ອງກໍຈົນປົບເນາະ, ເຜັດຫຼາຍບໍ່ໄຫວ. ແຊບກະເພາະເນາະ. ເຜັດ ອັນແຊບຢູ່ ເລື່ອງແຊບນີ້ແຊບເນາະ ສຸດຍອດເນາະ. ເວລາມັນເຜັດ ມັນຢາກເຜັດຈັກໜ້ອຍເນາະ, ເຜັດ ເຜັດຈັກໜ້ອຍ ເຜັດຫຼາຍໆ. ໂອ້ ແຊບ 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 ໄດ້ເລື່ອງຢູ່ເນາະ. ງາມເນາະເຈົ້າເນາະ. ບໍ່ ຕົວຈິງກໍຜິວເປັນຄົນງາມເນາະ ຜິວຂາວເນາະເພິ່ນເນາະ. ສູງແມັດເທົ່າໃດສູງ? 60. ແມັດ 60. ແມ່ນ. ໂອ້ ສູງກວ່າຂ້ອຍເນາະ, ຂ້ອຍມີແຕ່ 57 ແມັດ 60. ນ້ຳໜັກເທົ່າໃດ? ນ້ຳໜັກ 47. 47. ອຸ້ຍ ເທົ່າກັນເນາະ ສອງຄົນ. 47 ເທົ່າກັນ ຖືວ່າກຳລັງດີເນາະ ນ້ຳໜັກສູງເນາະ ອາຍຸກໍ 17 ປີປາຍ ຊິເຂົ້າ 18 ເນາະ ກໍໄດ້ເລື່ອງຢູ່ ແບບວ່າ ຄືວ່າກໍຊິບໍ່ພໍມີຜູ້ໃຫຍ່ໃຈດີທາງຝັ່ງໄທນະໂວ້ຍວ່າ ຄືໂຕສົງສານນ້ອງເພິ່ນແດ່ວ່າຊັ້ນ ເຜັດຫຼາຍເນາະ ສາວໂສດແດງ ແດນງາມ ສາວລາວໃຕ້ເຮົາກໍເຫັນຫຼາຍຄົນກໍມັກຄອມເມັນວ່າ ຄັນນ້ອງອອນໄປຖ່າຍຄລິບ ອູ້ ມີແຕ່ຊັ້ນໆ ຈັ່ງຊີ້ ຖ່າຍຄລິບຫາເງິນຊັ້ນຊີ້ ທີ່ບໍ່ຢາກໃຫ້ທຸກຄົນເວົ້າແບບວ່າແນວບໍ່ດີເນາະ ນ້ອງອອນກໍບໍ່ຈັກຊິຕອບ ເຮົາບໍ່ໄດ້ມີເຈດຕະນາແນວນັ້ນ ພຽງແຕ່ເຮົາຢາກຖ່າຍຄລິບໃຫ້ທຸກຄົນເບິ່ງຊື່ໆວ່າ ສາວລາວບາງຄົນກໍຈິງໃຈເນາະ ບໍ່ໄດ້ຈຳເປັນຕ້ອງວ່າຊິມາຂີ້ຕົວະຫຼອກລວງຜູ້ໃດດອກເນາະ ຄັນຈິງໃຈມາເຮົາກໍຈິງໃຈກັບເນາະ. ແມ່ນ ນ້ອງເພິ່ນກໍຕ້ອງການຄົນທີ່ຈິງໃຈ ບໍ່ແມ່ນຄົນທີ່ແບບວ່າ ຄົນຈິງໃຈແລ້ວກໍມາຊັບພອດເພິ່ນເລັກນ້ອຍເນາະ ຮັກແພງ ຊ່ວຍເຫຼືອ ມີບັນຫາຫຍັງກໍຊ່ວຍເຫຼືອກັນໄດ້ ປະມານນັ້ນເນາະ. ເຮົາກໍ ນ້ອງເວົ້າຫຼາຍ ນ້ອງກໍເປັນຄົນເວົ້າບໍ່ຄ່ອຍເກັ່ງເນາະ ເພິ່ນກໍຢາກອາຍໆກ້ອງແດ່ຈັກໜ້ອຍ ແຕ່ວ່າເພິ່ນກໍບໍ່ຄ່ອຍໄປສູ່ຖ່າຍຄລິບເຂົ້າກ້ອງປານໃດເນາະ ເພິ່ນອາຍ ກໍຂໍໂທດນຳ FC ຫຼາຍໆເນາະ ເພິ່ນກໍຢາກອາຍໆ ແລ້ວເພິ່ນກໍຍັງຢາກເຜັດແດ່ຈັກໜ້ອຍ ເພິ່ນຕຳເຜັດຫຼາຍເນາະ. ກິນສົບໄຂ່ ໂອ້ ເຜັດແຮງເນາະ ໃສ່ບັກພິກຈັກໜ່ວຍ? ປະມານ 13 14. ໂອ້ຍ ມັນໃສ່ຫຼາຍແທ້ ຊຸດໜ້າໃສ່ສ່ຳສີ່ຫ້າໜ່ວຍກໍພໍແລ້ວ 13 14 ໜ່ວຍມັນເຜັດໂພດ ຄືວ່າ FC ມາກິນນຳຊິ ຄືວ່າ FC ມາຫຼິ້ນນຳເຈົ້າ ຈັ່ງຊິຕຳເຜັດແບບນີ້ບໍ? ບໍ່ ດີ FC ໃຫ້ເລີຍວ່າ ເຜັດເນາະ. ນ້ອງເພິ່ນເວົ້າຫຍອກເນາະ ຄືວ່າ FC ມາເພິ່ນກໍຊິຕຳໃຫ້ຢູ່ປະມານໝາກໜຶ່ງສອງໝາກເນາະ ເຜັດຫຼາຍ ອູ້ ເຜັດແທ້ເຜັດວ່າເນາະ. ເນາະ ນ້ອງເພິ່ນກໍກິນແລ້ວເປັນທີ່ຮຽບຮ້ອຍເນາະ ນ້ອງເພິ່ນກໍເຜັດຫຼາຍເນາະ ເຮົາກໍຊິໄດ້ຢຸດຄລິບໄວ້ພຽງເທົ່ານີ້ ໄວ້ພໍ້ກັນຄລິບໜ້າເນາະ ຝາກທຸກຄົນກົດຕິດຕາມຊ່ອງນ້ອງອອນແດ່ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງເຮັດຄລິບຕໍ່ໄປ ຢ່າລືມເບິ່ງໂຄສະນາເລັກນ້ອຍເພື່ອນ້ອງອອນຊາວລາວໃຕ້ເດີທຸກຄົນ ກໍຂອບໃຈ FC ທຸກຄົນທີ່ເຂົ້າມາຊັບພອດນ້ອງສາວຄົນນີ້ ກໍຢ່າລືມຝາກນ້ອງຂວັນເຂົ້າໄປໃຫ້ທຸກຄົນພິຈາລະນານຳເດີທຸກຄົນເດີ ນ້ອງເພິ່ນກໍເປັນຄົນຂະຫຍັນເນາະ ດຸໝັ່ນເນາະ ແຖມກໍຍັງໂສດເນາະ ເຮົາກໍຊິຈົບຄລິບໄວ້ພຽງເທົ່ານີ້ ໄວ້ພໍ້ກັນຄລິບໜ້າ ຝາກທຸກຄົນກົດຕິດຕາມຊ່ອງນ້ອງອອນແດ່ເດີທຸກຄົນ ເພື່ອໃຫ້ກຳລັງໃຈ ຢ່າລືມທຸກຄົນເຂົ້າມາໃຫ້ກຳລັງໃຈນ້ອງຂວັນແດ່ເດີທຸກຄົນເດີ ສຳລັບຄລິບນີ້ນ້ອງຂໍ